ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ສ້າງເຄື່ອງມືໃໝ່ເພື່ອສົ່ງເສີມການຊ່ວຍເຫຼືອນັກຮຽນພິການ. ໃນວັນທີ 16 ຫາ 20 ມີນາ 2026 ທີ່ສູນສົ່ງເສີມພາສາຕ່າງປະເທດ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ເປີດກອງປະຊຸມຂຽນບົດວິດີໂອສຳລັບການພັດທະນາຄູຕອນໃໝ່, ໃຫ້ກຽດເປັນປະທານໂດຍທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ທ່ານນາງ ຄໍລິນ ຈາວາລີ ຫົວໜ້າຝ່າຍສື່ສານ ແລະ ຜະລິດວິດີໂອ ແຜນງານບີຄົວ, ມີພະນັກງານວິຊາການຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຄູຝຶກຈາກວິທະຍາໄລຄູ, ວິຊາການຈາກກົມສາມັນສຶກສາ, ສູນສົ່ງເສີມການສຶກສາຮຽນຮ່ວມ ແລະ ທີມງານສື່ສານແຜນງານບີຄົວເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ມະໂນລີ ດົງວັນ ໄດ້ກ່າວວ່າ, ເດັກທຸກຄົນມີສິດທີ່ຈະໄດ້ຮັບການສຶກສາ, ບໍ່ວ່າເຂົາເຈົ້າຈະມີຄວາມສາມາດລະດັບໃດກໍຕາມ. ສະນັ້ນ, ການຮຽນການສອນຄວນໄດ້ຮັບການດັດປັບ ເພື່ອເຮັດໃຫ້ເດັກພິການສາມາດເຂົ້າເຖິງການຮຽນໄດ້ ແລະ ຮັບປະກັນວ່າເດັກທຸກຄົນຈະມີໂອກາດໄດ້ເຂົ້າຮຽນ. ປັດຈຸບັນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບແຜນງານບີຄົວ ໄດ້ຜະລິດວິດີໂອສຳລັບການພັດທະນາຄູ ເພື່ອເສີມໃຫ້ແກ່ຊຸດອຸປະກອນຊ່ວຍເຫຼືອຄູ. ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ສ້າງຊຸດອຸປະກອນຊ່ວຍເຫຼືອຄູສະບັບໃໝ່ ເພື່ອແນະນຳວິທີການຊ່ວຍເຫຼືອນັກຮຽນພິການ ເປັນສະບັບທີ 14 ແມ່ນແນະນຳວິທີການປະຕິບັດ ແລະ ນຳໃຊ້ໄດ້ຈິງ. ຈະທົດລອງນຳໃຊ້ເຄື່ອງມືດັ່ງກ່າວຢູ່ໃນ 18 ໂຮງຮຽນທີ່ແຂວງຊຽງຂວາງ ແລະ 30 ເມືອງເປົ້າໝາຍຂອງແຜນງານບີຄົວ. ສຳລັບວິດີໂອການພັດທະນາຄູຕອນທີ 29 ນີ້ ແມ່ນຈະເນັ້ນໃຫ້ເຫັນພຶດຕິກຳໃນຫ້ອງຮຽນຂອງນັກຮຽນ ທີ່ຄູສາມາດສັງເກດເຫັນໄດ້ວ່າ ນັກຮຽນອາດມີຄວາມບົກຜ່ອງໃນດ້ານໃດດ້ານໜຶ່ງ, ຈະສາມາດມີສ່ວນຮ່ວມຢ່າງເຕັມສ່ວນໃນການຮຽນ ແລະ ແນະນຳຄູກ່ຽວກັບວິທີການຕື່ມແບບຟອມປະເມີນພຶດຕິກຳຂອງເດັກໃຫ້ສຳເລັດໄດ້ຢ່າງຖືກຕ້ອງ. ວິດີໂອນີ້ຖືກອອກແບບມາເພື່ອຊ່ວຍຄູໃຫ້ຮູ້ວິທີການສອນທີ່ເໝາະສົມກັບສະພາບຄວາມເປັນຈິງທີ່ພົບຢູ່ໃນຫ້ອງຮຽນ. ຄາດວ່າວິດີໂອດັ່ງກ່າວຈະສາມາດເຜີຍແຜ່ໄດ້ໃນໄລຍະໄຂສົກຮຽນໃໝ່ 2026-2027 ນີ້.